ກາບສະບາຍດີພີ່ນ້ອງປ້ອງປາຍໝົດສູ່ຜູ້ສູ່ຄົນເດີ. ມື້ນີ້ກໍມາຢູ່ກັບບັກຊຽງອີກແລ້ວ. ມື້ນີ້ບັກຊຽງຊິພາທຸກຄົນມາເກັບຫອຍຕາມພູເຂົາເດີ. ນີ້ກໍຄືບັນຍາກາດລະຫວ່າງທາງທີ່ເຮົາຈອດລົດ ແລ້ວກໍຖ່າຍວິວງາມໆ ແບບທຳມະຊາດ ທຳມະຊາດໃຫ້ທຸກຄົນເບິ່ງ ເອັຟຊີທຸກຄົນ ເພື່ອຮັບຊົມນຳກັນ. ຕອນນີ້ເຮົາກໍຂັບລົດມາຕໍ່ເນາະ ມາຮອດ ວັນນີ້ບັນຍາກາດກໍດີດີ ເຮົາກໍປະໃຫ້ມືກ້ອງເຮົາມາຖ່າຍເອົາຄລິບເຮົາເນາະ ຖ່າຍຮອດນີ້ເຮົາກໍກຳລັງໄປເນາະ ເບິ່ງວິວ ເບິ່ງສະພາບ ໂຄດຄັກເລີຍ. ເຮົາກໍຈີໄປວ່າ ຢູ່ບັດນີ້ ຕອນນີ້ເຮົາກໍເຂົ້າມາຮອດດົງແລ້ວເນາະ ດົງຫອຍ. ຕອນນີ້ເຮົາກໍມາເຈີຫອຍໂຕແລກ ໂຕທຳອິດຂອງເຮົາເນາະ. ນີ້ແຫຼະກໍຄືຫອຍຢາງທີ່ບັກຊຽງຊິພາທຸກຄົນມາເກັບມື້ນີ້ເນາະ. ສະພາບຫອຍ ແລະ ຫອຍ ໜ້າຕາມັນກໍຊິເປັນແບບນີ້ເນາະ. ອັນນີ້ກໍບໍ່ແມ່ນໂຕໃຫຍ່ຫຼາຍ ຫຼືວ່າ ອັນນີ້ກໍໂຕພໍກະເທີນຫັ້ນນາເນາະ. ນີ້ເຮົາກໍມາເຈີໝາກຫີນແບບເປັນໜ້າຜາແບບນີ້ເນາະ. ເຮົາກໍໂລະມາຕໍ່ ໂລະມາ ກໍເຈີຫອຍອີກແລ້ວເນາະ. ນີ້ກໍເຈີຫອຍເປັນໂຕທີສອງຂອງເຮົາເນາະ ທີ່ເຮົາເຂົ້າມາດົງນີ້ ເຈີຫອຍຢາງອີກ ໜ້າຕາມັນກໍຊິເປັນແບບນີ້. ເຮົາກໍຕ້ອງໃສ່ຖົງມືເນາະ ເວລາເກັບຫອຍ ບໍ່ຊັ້ນມາ ມັນຊິມີຢາງຕິດມືເຮົາເນາະ. ເຮົາໃສ່ຖົງມືເພື່ອປ້ອງກັນຢາງຂອງມັນ. ນີ້ເຮົາໂລະມາ ເຮົາກໍເຈີຫອຍຢູ່ໝາກຫີນນີ້ອີກແລ້ວເນາະ. ມັນຄືສະບາຍແທ້ສະບາຍວ່າເນາະ ນອນສະບາຍສະບາຍນີ້. ມາອີກກໍເຈີຢູ່ໃໝ່ອີກແລ້ວເນາະ. ເຮົາກໍມາເກັບເອົາໂຕນີ້ອີກໄປເນາະ. ມານີ້ກໍເຈີຫອຍດິນ ອັນນີ້ກໍຄືຫອຍດິນເນາະທຸກຄົນ ບໍ່ແມ່ນຫອຍກິນໃບໄມ້ເດ້ ມັນຄືຫອຍດິນເນາະ. ມັນຢູ່ຕາມພູຜາປ່າໄມ້ແບບນີ້ແຫຼະ. ເຮົາກໍຈັບມາໂຊຈັກໜ້ອຍໜຶ່ງເນາະ ເພາະວ່າມັນຫອຍດິນມັນຫາຍາກເດ້ ມັນບໍ່ຄ່ອຍມີຄືຫອຍຢາງ. ນີ້ເຮົາກໍເຈີຜູ້ໃດຮູ້ບໍ່ຮູ້ບາງຄົນເນາະ ເຂົ້າມານີ້ບໍ່ຮູ້ຊື່ເລື່ອງ ເຮົາກໍບໍ່ສົນ ເຮົາກໍມາເກັບຫອຍຕໍ່. ເຫັນຫອຍນີ້ກິນໃໝ່ໆເນາະ ປ້າ ຄືວ່າແຊບແທ້ວ່າຊັ້ນ. ຈັບມາໂຊ ຈັບໃໝ່ໆ ມັນກິນໃໝ່ໆຢູ່ເນາະ. ເຮົາກໍຈັບໂຊໄປໂຊມາ ເຮົາກໍມາ ຫຼຽວມາເຫັນອີກ ຫອຍສອງໂຕນີ້ກຳລັງນຳກົ້ນກັນໄປໃສກໍບໍ່ຮູ້ເລີຍເນາະ. ປ້າ ພາບບັນຍາກາດນີ້ຄືຊິມັກແຮງເນາະ. ເຮົາກໍຖາມວ່າ ໄປໃສມາໃສ ອ້າວ ໄດ້ຫອຍຫຼາຍບໍ່ ບັດນີ້ຊິໄປທາງໃດຕໍ່? ນີ້ເຮົາກໍຫຼຽວມາເຫັນ ເຮົາກໍຊູມໄປເນາະ. ເຮົາມາເຈີຫອຍຢາງອີກແລ້ວເນາະ. ຕອນນີ້ມັນຢູ່ພູເຂົາຢູ່ເທິງເນາະ ຢູ່ສູງກວ່າເຮົາເນາະ ຢູ່ຕົ້ນໄມ້ຮາກໄມ້. ຕັດພາບມາກໍບັດນີ້ກໍມາເຈີພະນັກງານເກັບຫອຍຄົນນີ້ອີກແລ້ວ ໃສ່ຊຸດດຳມາ. ຕອນນີ້ກໍຝົນຕົກແຮງເນາະ ຢູ່ໃນປ່າ ເຮົາກໍຖືກ້ອງຖ່າຍເອົາເນາະ. ບັດນີ້ເຮົາເກັບຫອຍລຽບຮ້ອຍແລ້ວ ເຮົາກໍຫາທາງກັບເນາະ. ປ້າ ທຸກຄົນເບິ່ງນີ້ຄືເຂົານະ ໂຄດລຳບາກເລີຍ. ເຮົາຫາທາງກັບ ເຮົາມາເຈີກິ້ງກືເນາະ ມັນກິ້ງກືໂຕຍັງ ກໍລອງເອົາມືໄປແຕະເບິ່ງ ແຕະໆໆ ມັນກໍບໍ່ເປັນຫຍັງ ແຕະອີກເທື່ອໜຶ່ງມັນກໍໂຫດເຂົ້າກັນເນາະ. ອັນນີ້ກໍຄືໂຕຢູ່ດົງຫອຍເນາະ. ນີ້ກໍຫາທາງອອກບໍ່ໄດ້ ໃຫ້ນ້ອງເຮົາໄປຫາທາງອອກທາງນັ້ນ ມັນກໍວ່າບໍ່ເຈີ ມັນວ່າ. ເຮົາກໍມາເຈີທາງນີ້ ເຮົາກໍລອງຫາທາງອອກເບິ່ງຢູ່ໃນຖ້ຳເນາະ. ເບິ່ງນີ້ ເບິ່ງແກ່ທຸກຄົນເບິ່ງ ມັນຍາກ ຍາກ ລຳບາກ ລຳບາກເລີຍ. ກ່ອນເຮົາຊິຫາທາງອອກໄດ້ນະ ບໍ່ແມ່ນເລື່ອງງ່າຍ. ເຮົາເຂົ້າມາໃນປ່ານີ້ ປ່າ ປ່າບັກຕຶບໆ ນີ້ເຮົາກໍໃຫ້ນ້ອງເຮົາລົງໄປກ່ອນເນາະ ເຮົາກໍຢູ່ເທິງຖ້າເນາະ. ນີ້ເຮົາກໍອອກມາຮອດນອກເນາະ. ນີ້ສະພາບ ປ້າ ເບິ່ງປ່ານີ້ທຸກຄົນ ໂຄດຕຶບ ໂຄດລຳບາກ ຂຽວໆ ແຕ່ມັນກໍເປັນຄວາມສຸກອີກຢ່າງເດ້ ທີ່ເຮົາໄດ້ມາຫາກິນຢູ່ໃນປ່າດົງແບບນີ້ເນາະ ເພາະວ່າມັນເປັນທຳມະຊາດງາມ ຂຽວສົດໃສຄັກ. ເຮົາມັກແບບສີຂຽວແບບນີ້ ມັນຮູ້ສຶກວ່າອົບອຸ່ນໃຈເນາະ. ຕອນນີ້ເຮົາກໍມາຫາທາງອອກເນາະ ເຮົາກໍໂຍນກ້ອງໃຫ້ນ້ອງເຮົາຖ່າຍເອົາເຮົາເນາະ ເຮົາວ່າຊິລົງຈັ່ງໃດ ເຮັດຈັ່ງໃດໃຫ້ມັນລົງໜ້າຜານີ້ໄດ້ເນາະ. ໜ້າຜານີ້ມັນກໍສັ່ນໆ ບໍ່ແມ່ນວ່າບໍ່ສັ່ນເດ້ເນາະ ເບິ່ງຈາກກ້ອງນີ້ມັນຄືບໍ່ສັ່ນປານໃດເນາະ ມັນສູງໆ ນີ້ ກໍຄືພາບບັນຍາກາດເນາະ. ຕອນນີ້ເຮົາກໍລົງມາຮອດນີ້ແລ້ວ ບໍ່ວ່າຊິລົງຈັ່ງໃດ ເຮົາກໍຕ້ອງຫາທາງອອກ ຈັບເຄືອຄອກເຄືອເຂົາຕີນຖ້ຳໄປ ບ່ອນໃດມັນບໍ່ກະຫຼຸບ ເຮົາກໍຈຶ່ງສາມາດລົງມາໄດ້ເນາະ. ນ້ອງເຮົາກໍຈີບອກເຮົາລົງມານີ້ເດີ ເຮົາກໍໂດດລົງມາຈັບ ກໍໝາກຫຸ່ງ ຫຼືວ່າໝາກລະກໍເລີຍເນາະ ລົງມາ. ຕອນນີ້ເຮົາລົງມາຮອດດົງ ມັນກໍມາສຳພາດໜ້ອຍໜຶ່ງ ບັດນີ້ ຕອນນີ້ລົງຈາກໜ້າຜາມາແລ້ວ ໂຄດເມື່ອຍເລີຍ ຮ້ອນ. ເຮົາລົງມາຈາກພູເຂົານີ້ເນາະ ຈາກປ່ານີ້ແຫຼະ ມັນເປັນປ່າເນາະ ຕຶບໆ ເປັນເຄືອເຂົາບັກຫຼາຍ ມີໝາກຫີນ ຕາມທີ່ເຫັນມາເມື່ອກີ້ນີ້ແຫຼະ ທີ່ເຮົາປີນໜ້າຜາລົງມານະ ລູດໝາກຫີນລົງມາແບບບໍ່ມີທາງຈັງເລີຍ ເຮົາໄດ້ຫາທາງອອກມາເອງ ຊອກທາງອອກເອງເນາະ. ອໍ ຕອນນີ້ເຮົາມາຮອດນີ້ກໍຖືວ່າປາກວຍຈີນນີ້ກໍຖືວ່າດີສຸດແລ້ວ ດຽວນີ້ນະ ໂຄດເມື່ອຍ ດີແຕ່ເຮົາອອກມາໄດ້ ຫາທາງອອກມາໄດ້ ຖ້າເຮົາຫາທາງອອກມາໄດ້ ຄືຊິຕິດຢູ່ເທິງຫັ້ນເນາະ. ຕອນນີ້ເຮົາມາສາມ ຍັງເຫຼືອແຕ່ສອງເນາະ ຈັກຄົນໜຶ່ງໄປໃສຮູ້. ຫາຍຢູ່ ເສຍໜຶ່ງ ຫາຍຫຼືວ່າຕິດຢູ່ດົງພຸ້ນ ບໍ່ຮູ້ ຍັງບໍ່ຮູ້ເທື່ອ. ເບິ່ງ ເຮົາຊິໄປເບິ່ງຢູ່ລົດ ຖ້າເຫັນມັນຢູ່ຫັ້ນ ເຮົາຈະບໍ່ໄດ້ຊອກ ຖ້າບໍ່ເຫັນ ເຮົາຈະໄດ້ໄປຂຶ້ນໄປຊອກມັນອີກ ວ່າມັນໄປຫາຍຢູ່ໃສເນາະ ເພາະວ່າເຮົາມາສາມ ເຫຼືອສອງ ຫາຍໜຶ່ງອະ ບໍ່ໄດ້ເດ້ເນາະ. ກັບໄປເຮືອນນີ້ ລູກເມຍພໍ່ແມ່ເຂົາຖາມ ໜຶ່ງເຂົາວ່າເຮົາຄາດຕະກຳ ໄມ່ໄດ້ນະ ແບບນີ້ບໍ່ໄດ້ໄປ. ຫຼັງຈາກເຮົາມາເບິ່ງມັນຢູ່ລົດ ມັນກໍຢູ່ລົດຖ້າເຮົາແທ້ໆເນາະ ຄິດວ່າມັນຫາຍຕົວ. ຕອນນີ້ເຮົາກຳລັງກັບແລ້ວ ຈົບຄລິບນີ້ຈ້າ.